ຂອງກິນບໍ່ມີຫວາ? ເອົາໄວ້ ໂອ້ ປ້າເພິ່ນກິນແຕ່ເຂົ້າມັນ ບໍ່ມີຂອງກິນ ເອົາໄວ້ເປັນປະຈຳ ຮອດຮ້ານແລ້ວ ຊີ້ນໝູ 3 ໂລ ເອົາປາອີກໂລໜຶ່ງ. Xin chào. ຮອກຈົນແງງໂບນນຳ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຂີ່ລົດເຂົ້າໄປໝູ່ບ້ານ ບ້ານຕາໜຶ່ງ ເປັນໝູ່ບ້ານທີ່ມີຮ້ານເນາະ ຮ້ານຂາຍເຄື່ອງ ຫຼືວ່າຂາຍຊີ້ນສັດຕ່າງໆເນາະ ໂດຍສະເພາະນີ້ແມ່ນຮ້ານຄົນຫວຽດນີ້ແຫຼະທີ່ມາຂາຍ ມີແຕ່ຮ້ານດຽວເທົ່ານັ້ນເນາະ ທີ່ໃກ້ໆແດ່ຈາກບ້ານເຮົາ. ຊິວ່າໃກ້ກໍບໍ່ໄດ້ໃກ້ ເຮົາຂີ່ລົດມາຈາກບ້ານເຮົາໄປຮອດອັນຮ້ານຫັ້ນກະຢາກເຂົ້າເປັນຊົ່ວໂມງຄືກັນເນາະ. ຄັນເຮົາຄິດໄລ່ນີ້ໜ້າຈະໄດ້ປະມານ 7-8 ຫຼັກນີ້ແຫຼະເນາະ 7-8 ຫຼັກ. ແຕ່ວ່າຕອນນີ້ກໍແຄ່ແນ່ທາງງາມເນາະ ບໍ່ຄືແຕ່ກ່ອນ. ຕອນນີ້ກໍມາຢືນຢູ່ກາງທາງແລ້ວເນາະ ແຕ່ວ່າບັນຍາກາດມື້ນີ້ນີ້ ເຮົາເບິ່ງມືດຄຶ້ມ ດີບໍ່ດີນີ້ອາດຈະຝົນຕົກເນາະ. ເສື້ອກັນຝົນກໍບໍ່ໄດ້ເອົາມາຊ້ຳ ຄັນຝົນຕົກນີ້ປຽກແນ່ນອນ. ຈັ່ງໃດກໍມີແຕ່ເຮົາໄປເບິ່ງໄປຕິດຕາມນຳກັນເນາະ. ຕອນນີ້ຂ້ອຍຂີ່ລົດກໍມາຮອດໝູ່ບ້ານ ບ້ານຫ້ວຍໄລ່ ນີ້ ບ້ານນັ້ນເຂົາກຳລັງເຮັດໃໝ່. ແຕ່ວ່າອຸປະກອນການເຮັດເຮືອນເຂົາເຈົ້ານີ້ແມ່ນອຸປະກອນເກົ່າຈາກໝູ່ບ້ານເກົ່າຫັ້ນ ເຂົາໄປມ້າງເອົາພຸ້ນ. ບ້ານເກົ່າທີ່ຖືກໄຟໄໝ້ສາມຫຼັງຄາເຮືອນ ເຂົາເຈົ້າປະຕັ້ງແຕ່ປີກ່ອນໆມາຍ້າຍຢູ່ນີ້ ແຕ່ວ່າປີນີ້ເຂົາກັບມາມ້າງເອົາອີກເນາະ. ເຮືອນຢູ່ລຸ່ມເຂົາເຈົ້າເຮັດໃໝ່ຄືກັນ ສອງຫຼັງຄາເຮືອນທີ່ເຂົາເຈົ້າເຮັດ. ສ່ວນຫຼາຍເຮືອນຢູ່ນີ້ແມ່ນແຕ່ເຮືອນແບບກະຕູບເນາະ ເຂົາເຈົ້າເຮັດ ແອ້ມດ້ວຍຜ້າບັດ ຫຼືວ່າກະພາກນະ. ໝູ່ບ້ານນີ້ກໍຫຼາຍຄົນໄດ໋ 200 ປາຍກວ່າຄົນ. ເບື້ອງນັ້ນຝົນຕົກຄືຊິແຮງ ຄືຊິໜັກເນາະ. ຂ້ອຍຢືນຖ້າຢູ່ນີ້ກ່ອນ ຢືນຖ້າໃຫ້ອັນຝົນເບື້ອງນັ້ນເຊົາຕົກ ຈຶ່ງຄ່ອຍແລ່ນລົດຕໍ່ອີກ. ຝົນຕົກບໍ່ແຮງ ແຕ່ວ່າຄັນເຮົາແລ່ນລົດໄປນີ້ປຽກເນາະ ຕ້ອງຖ້າຢູ່ນີ້ກ່ອນ. ເຮືອນຫຼັງນີ້ແຮງນ້ອຍອີກ ເຮືອນຫຼັງນີ້. ກຳລັງກິນເຂົ້າ. Yong chang bah chana kah perjam. Kah. Perjam panas. Aroy panas. ກຳລັງກິນເຂົ້າ ກິນເຂົ້າ ບໍ່ມີຂອງກິນນະ. ໂອ້ ກິນເຂົ້າມັນ. ຕາວ ບໍ່ມີຂອງກິນບໍ່ ປ້າ? ຂອງກິນບໍ່ມີບໍ່? ໂອ້ ປ້າເພິ່ນກິນແຕ່ເຂົ້າມັນ ບໍ່ມີຂອງກິນ. Aku ko cham takang lao, bo ko takang he. Takang lao, ກາເຟ ເປັນຕາຕົ້ນເນາະ ບໍ່ໄດ້ກິນກັບຂອງກິນ. ຢຳກາເຟ. ສູ້ໆກັນໄປ ເຮົາກໍຄືກັນ ກິນເຂົ້າມັນນີ້ແຫຼະ. ເພິ່ນວ່າກິນເຂົ້າທຸກຄາບນີ້ບໍ່ໄດ້ກິນກັບຂອງກິນ ກິນແຕ່ເຂົ້າມັນ. ເກືອແປ້ງນົວກໍບໍ່ມີ ເພິ່ນວ່າ. ນີ້ເຮືອນທາງເພິ່ນ. ໂອ້ຍ ຝົນຫ້ຳທຸກຄົນເອີຍ ແລ້ວກະຊິພັກຢູ່ບ້ານເຂົາເຈົ້າຫັ້ນດົນກະບໍ່ໄດ້ ຈຳເປັນຕ້ອງໄດ້ຂີ່ລົດອອກ. ໂອ້ຍ ຝົນຫ້ຳອີກແລ້ວທຸກຄົນເອີຍ. ເມື່ອກີ້ນີ້ຄິດວ່າມັນເຊົາແລ້ວ ໄປມານີ້ຫ້ຳຕໍ່ອີກ. ຕອນນີ້ຂ້ອຍຂີ່ລົດກໍມາຮອດຮ້ານ ຮອດຮ້ານແລ້ວ ກໍຊິໄປຖາມເບິ່ງວ່າເພິ່ນຊິຂາຍຊີ້ນໝູຫຼືບໍ່. ປຽກເບິດເລີຍ. ເຄີຍກົວ. ສົງໄສວັນນີ້ນີ້ຕົກໝົດມື້ ທ້ອງຟ້າມືດຄຶ້ມ. ແຕ່ເຮົາຊິເຂົ້າໄປຊື້ເຄື່ອງກ່ອນ. ຊີ້ນໝູ 3 ໂລ ເອົາປາອີກໂລໜຶ່ງ. ສະບາຍດີ. ສະບາຍດີ. ບໍ່ແມ່ນໝູປ່າໄດ໋ ໝູບ້ານຫວາ? ໝູບ້ານ. ອໍ ເອົາເລີຍໝູບ້ານ. ປາໂລໜຶ່ງນະ. ແມ່ນລະ. ນະເບີນີ້ແມ່ນບໍ່? ແມ່ນ. ຢູທູບເບີ ເບີນີ້. ປານີ້ອ້າຍຊ່າງເອົາມາໃໝ່ໆ. ພໍດີໂລໜຶ່ງ ໂຕໜຶ່ງ. ໃສ່ຖົງຢາງໃຫຍ່. ນີ້ ເພິ່ນປະເປັນໂລເລີຍ. ຢູທູບເບີນີ້ມີເງິນບໍ່? ມີ ແຕ່ບໍ່ຫຼາຍ. ຊີ້ນໝູໂລໜຶ່ງເທົ່າໃດ? 120,000. 120,000. ປາເດ? ຊີ້ນໝູ 120,000 ໂລໜຶ່ງ ກັບປາ 90. ເອົາອັນນັ້ນ ພອຍທອງມີບໍ່? ອີຫຍັງ? ພອຍທອງ. ພອຍທອງ. ໂຕເຂົາອັນນັ້ນລ້າງໝໍ້ເດ້. ລ້າງ ລ້າງໝໍ້. ນີ້ ໄລ່ເບິ່ງເທົ່າໃດຖືກ. 450,000 450,000 ຖືກກັບໂຕນີ້ນະ. ລວມ. ເອົາ ນັບເບິ່ງ. ປາກັບຕອນ 10,000 100,000 100,000 ກັບຊີ້ນໝູ 300,000 360,000 3 ໂລ. ຫຼຸດ 10,000 ເອົາ 350,000 450,000. ຄົບບໍ່? ເທົ່າໃດ? 450,000. ບໍ່ ຢູ່ຫັ້ນເທົ່າໃດ? 500,000. 500,000. 50. ໂອເຄ ໄດ້. ເອົາໄຂ່ບໍ່? ເອົາໄຂ່ແຕະໜຶ່ງຊະ. ໄຂ່ແຕະໜຶ່ງ. ໃສ່ ເພິ່ນຈະອອກ. Xin chào. Ni hao. ບໍ່ແຕກດອກ. ມາ. ໂອ້. Sáng mua tô xoan đi bì lứt hết. ເທົ່າໃດ? ຮະ? 100,000. 100,000. ແຕະໜຶ່ງ 100,000. ຊື້ເຄື່ອງ. ຊື້ເຄື່ອງ. ພາສາຫວຽດກໍຮູ້ຢູ່ໃດ໋ ເພາະວ່າຂ້ອຍກໍຮຽນຢູ່ຫວຽດ. ຮຽນຢູ່ຫວຽດບໍ່? ຮຽນດົນບໍ່? 5 ປີ. ຮຽນ 5 ປີ. ແມ່ນ. ຮຽນຫຍັງຄັບ? ອັນນັ້ນ ຮຽນຫຍັງ sư phạm vật lý. ຮະ? Sư phạm vật lý. Sư phạm vật lý. ແມ່ນ. ໄປຮຽນຢູ່ຫວຽດບໍ່? ແມ່ນ. ຍັງໄປຮຽນ sư phạm vật lý ແລ້ວດຽວນີ້ເຮັດຢູທູບເບີ. ເຮັດຢູທູບເບີແລ້ວບໍ່ໄດ້ວຽກ ບໍ່ໄດ້ສອນນັກຮຽນ. Đi học từ bên Việt 5 năm á, sao này? 5 năm. Học chuyên ngành 4 năm. Dự bị tiếng Việt 1 năm. ດົນເນາະ ດົນມາກໍບໍ່ໄດ້ວຽກ. ໂອເຄ ຮຽບຮ້ອຍ. ເອົາ ຂອບໃຈເດີ. ຂອບໃຈຄືກັນ. ພາກັນກັບລະ. ຂອບໃຈຄືກັນ. Cảm ơn, cảm ơn. ເຄື່ອງເຮົາປະເທິງກະຕ່າລົດ. ໜ້າຈະໄດ້ 5 ໂລຢູ່ນີ້ ບັນຈຸເທິງໄຂ່. ຊີ້ນ 3 ໂລ ປາໂລໜຶ່ງ ແລ້ວກະໄຂ່ແຕະໜຶ່ງ. ຄືຊິບໍ່ຫັກດອກ. ຄ່ອຍກັບແລ້ວບັດນີ້ ແຕ່ວ່າຝົນຍັງບໍ່ທັນເຊົາຕົກ. ຕອນນີ້ຂ້ອຍຂີ່ລົດກັບກໍຮອດຂົວແລ້ວ ຂົວຂ້າມແມ່ນ້ຳເຊລະແງ ແມ່ນ້ຳທີ່ເຮົາເຄີຍອອກໄປຫາກິນນີ້ແຫຼະ. ນີ້ ແມ່ນ້ຳສອງສາຍ ຫ້ວຍລະແງກັບຫ້ວຍລະຊຳ. ພາກນີ້ນີ້ແມ່ນຫ້ວຍລະຊຳ ສ່ວນພາກນັ້ນນີ້ແມ່ນຫ້ວຍລະແງ. ຕອນນີ້ກໍມາຮອດເຮືອນແລ້ວ. ທ້ອງຟ້າມືດຄຶ້ມ ຢ້ານວ່າຕອນແລງນີ້ຝົນຕົກອີກ. ນີ້ ໄປເລີຍ ເຄື່ອງ ໄຂ່ໄກ່ແຕະໜຶ່ງ ນີ້ ຊີ້ນໝູກັບປາ. ເອົານ້ຳມາແຊ່ໄວ້ ເພາະວ່າມັນເຢັນ. ຊີ້ນທີ່ເຂົາເຈົ້າຂາຍກໍມີແຕ່ຊີ້ນທີ່ເຂົາເຈົ້າປະໃນຕູ້ເຢັນເບິດ. ໄຂ່ແຕະໜຶ່ງກໍ 30 ໜ່ວຍ. ຢູ່ບ້ານເຮົານີ້ເຂົາຂາຍໜ່ວຍໜຶ່ງ 5000 ແຕ່ວ່າເຮົາໄປຊື້ຈາກຮ້ານຫັ້ນນີ້ ເພິ່ນຂາຍແຕະໜຶ່ງ 100,000 ມັນຖືກຢູ່ໜ່ວຍລະ 3000 ປາຍ. ເອົາໄຂ່ສີ່ໜ່ວຍມາເຮັດກິນອາຫານທ່ຽງ. ໄຂ່ທີ່ເຮົາຊື້ຢູ່ບ້ານເຮົາສ່ວນຫຼາຍມັນເນົ່າ ມັນເນົ່າ ແຕ່ວ່າບໍ່ໄດ້ກິ່ນແບບເນົ່າບູດເດ້ທຸກຄົນ ແບບມັນດຳ ມັນບໍ່ກິ່ນ ຢ້ານວ່າໄຂ່ປອມ. ຜັກທຽມສອງກີບ. ພໍ ໝາກເຜັດສ່ຳນີ້ ຊອຍໃສ່ຂີງອີກ. ເຮົາຊິຂົ້ວຊີ້ນໝູ ແລ້ວກະໃສ່ຜັກ ນີ້ ຜັກສອງຢ່າງ. ໃສ່ໜ້ອຍໜຶ່ງ ເພາະວ່າໃນຊີ້ນໝູຫັ້ນກໍມີນ້ຳມັນປົນ. ຮຽບຮ້ອຍ. ໂອ້ ໜ້າກິນຢູ່ແບບນີ້. ສຳລັບໄຂ່ນີ້ແມ່ນເຮົາຕົ້ມເອົາເນາະ ພໍໄດ້ສົດນ້ຳ ເພາະວ່າຊີ້ນຫັ້ນເຮົາຂົ້ວກັບຜັກ ຄັນໄຂ່ເຮົາທອດກະມັນບໍ່ມີນ້ຳຊິສົດອີກ ຕ້ອງໄດ້ຕົ້ມເອົາ. ລອງຊີມກ່ອນ. ແປ້ງນົວຫຼາຍ ຕື່ມເກືອໃສ່ອີກ. ລຽບຮ້ອຍ ເຮົາແຕ່ງຂອງກິນຕອນທ່ຽງ. ຕອນນີ້ພວກເຮົາກໍໄດ້ມານັ່ງຮ່ວມພານຳກັນ ສ່ວນແຂກຫັ້ນກິນເຂົ້າຢູ່ເທິງເຮືອນໃຫຍ່ ເຮົາກໍກິນຢູ່ເຮືອນຄົວ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ຂອງກິນໃຫ້ແຂກເພິ່ນກິນນີ້ ເອື້ອຍເພິ່ນຈັດການຮຽບຮ້ອຍ. ເອົາແຮງລະ.